ສະບາຍດີພີ່ນ້ອງ ມື້ນີ້ພົບກັບບ່າວທອງຈັນຄືເກົ່າພີ່ນ້ອງ. ຫຼົງທາງ ຫຼົງທາງພີ່ນ້ອງເອີຍ ເຂົ້າມາຫ້ອງນ້ຳພໍດີຫຼົງທາງ ໝູ່ທາງເມືອນີ້ ກໍມາພໍ້ສວນດອກໄມ້ພີ່ນ້ອງ. ຫຼຽວເຫັນສວນດອກໄມ້ກໍເລີຍມາເຂົ້າຫ້ອງນ້ຳ ກໍເລີຍຍ່າງມາເບິ່ງເລີຍ ວ່າຊິຖ່າຍພາບຖ່າຍຄລິບໃຫ້ພໍ່ແມ່ພີ່ນ້ອງບ້ານເຮົາເບິ່ງ ວ່າສວນດອກໄມ້ບ້ານເຂົາມັນເປັນຈັ່ງໃດ. ຍ່າງເບິ່ງກ່ອນພີ່ນ້ອງ ຈັກໜ່ອຍພີ່ນ້ອງ ມີໝ່ອງນັ່ງໝ່ອງຫຍັງອີກ. ບັນຍາກາດຕອນບ່າຍພີ່ນ້ອງເອີຍ ເຂົ້າມາຊື້ເຄື່ອງທີ່ໂກດັງກໍເລີຍ ໂຄດໜາວເລີຍພີ່ນ້ອງເອີຍ. ໂອ້ ມາເຂົ້າຫ້ອງນ້ຳກໍເລີຍແວ່ເຂົ້າມາ ຫຼຽວເຫັນສວນດອກໄມ້. ສວນດອກໄມ້ນີ້ຢູ່ເຂດໂຊດົງພີ່ນ້ອງ ທີ່ຕິດກັບແມ່ນ້ຳຮັນ ແມ່ນ້ຳທີ່ໃຫຍ່ທີ່ສຸດຂອງປະເທດເກົາຫຼີໃຕ້ພີ່ນ້ອງ. ບັນຍາກາດກະລຽບເຢັນສະບາຍພີ່ນ້ອງ. ນີ້ລົດເກົາຫຼີໃຕ້ພີ່ນ້ອງ ລົດສະໄໝກ່ອນ. ດອກໄມ້ກະງາມຫຼາຍພີ່ນ້ອງເອີຍ ລຽບທາງ. ຄິດວ່າຊິໜ້ອຍໆ ພີ່ນ້ອງ ຫຼາຍກິໂລຢູ່ພີ່ນ້ອງເອີຍ. ຄືຫຍ້າຄອມມູນິດບ້ານເຮົາພີ່ນ້ອງເອີຍ. ນີ້ພີ່ນ້ອງແມ່ນຫຍັງນີ້ ເຫັນແຕ່ໃນໜັງເນາະພີ່ນ້ອງ. ໂອ້ ດອກໄມ້ໂຄດງາມພີ່ນ້ອງເອີຍ ຖ່າຍມາຝາກພີ່ນ້ອງ. ຊ່ວງນີ້ມັນບໍ່ຫຼາຍປານໃດພີ່ນ້ອງ ເຂົາວ່າຊ່ວງແຕ່ກ່ອນຫັ້ນມັນຫຼາຍ ເຂົາວ່າ ຫຍ້າຄອມມູນິດນະ ພຸ້ນດອກຂາວໆ ຂາວໆນະ. ຢູ່ບ້ານເຮົານີ້ແຮງງາມເນາະພີ່ນ້ອງ ຖ່າຍມາຝາກພີ່ນ້ອງ. ວິວທຳມະຊາດພີ່ນ້ອງເອີຍ ເຢັນໆ ສະບາຍ ອາກາດຊິເລີ່ມໜາວ ເລີ່ມເຢັນແລ້ວພີ່ນ້ອງເອີຍ. ເຫັນວ່າແດດຊິນີ້ຍ່າງບໍ່ໄດ້ຮ້ອນເດ້ພີ່ນ້ອງ ຮ້ອນໜາວຊ້ຳ ອຸ່ນ. ຊິລອງຍ່າງໄປເບິ່ງວ່າມັນມີຫຍັງແດ່ພີ່ນ້ອງ ບໍ່ເຄີຍມາຈັກເທື່ອ ກໍເລີຍເຫັນ ກໍເລີຍວ່າຊິແວ່ເຊລຟີ ແວ່ຖ່າຍຮູບຫັ້ນນາ. ມັນແມ່ນອີ່ຫຍັງວະ ນີ້ພີ່ນ້ອງ ອ່ານແດ່ ອ່ານບໍ່ເປັນ. ນີ້ເຮົາກໍມາເບິ່ງຫຍ້າຄອມມູນິດພີ່ນ້ອງ ທາງຂ້າງນາຂາວໆນັ້ນ. ໂອ້ ໂຄດໄກເລີຍພີ່ນ້ອງເອີຍ. ຍ່າງໄປເລື້ອຍໆ ພີ່ນ້ອງ ວ່າມັນຊິມີຫຍັງ ຍ່າງຊິຖ່າຍໄປຝາກພີ່ນ້ອງ ໃຫ້ພີ່ນ້ອງເບິ່ງ. ໃຜຢູ່ໃກ້ເຂດໂຊດົງ ຢາກມາຫຼິ້ນກໍມາຫຼິ້ນເດີພີ່ນ້ອງເດີ ແຕ່ວ່າເຂົາບໍ່ທັນເປີດດອກພີ່ນ້ອງ ເຂົາຍັງປິດປັບປຸງຢູ່. ແຕ່ວ່າມາເຂົ້າຫ້ອງນ້ຳຊື່ໆ ກໍເລີຍຫຼົງມາເຫັນດອກໄມ້ ກໍເລີຍຍ່າງມາຖ່າຍຮູບ ກໍເລີຍເຫັນດອກໄມ້ໄປເລີຍ ກໍເລີຍຢາກຍ່າງຖ່າຍໃຫ້ພີ່ນ້ອງເບິ່ງ. ນີ້ແຫຼະພີ່ນ້ອງ ຊິມາຮອດນີ້ແຫຼະພີ່ນ້ອງ ກໍຊິກັບຄືນແລ້ວບັດນີ້ ຈົນຊິບໍ່ຮູ້ທາງເມືອ. ນີ້ພີ່ນ້ອງ ຈຸດນັ່ງຊົມວິວ ລຽບແມ່ນ້ຳຮັນພີ່ນ້ອງ ທີ່ໃຫຍ່ທີ່ສຸດຂອງປະເທດເກົາຫຼີໃຕ້ພີ່ນ້ອງເອີຍ. ນີ້ພີ່ນ້ອງ ໂອ້ ລາບູບູ.